ເຮັດແລ້ວບໍ່ສຸກນີ້. ກໍຖືວ່າສຸກສະບາຍດີເນາະ ພໍ່ແມ່ພີ່ນ້ອງ ມາເບິ່ງພາບບັນຍາກາດ ມື້ນີ້ເພິ່ນໄດ້ມາອອກແຮງງານລວມກັນ ເບິດບ້ານອອງລຳຈັນເຮົາ ເພິ່ນກໍໄດ້ມາປາດນ້ຳຢູ່ ພີ່ນ້ອງເອີຍ ມັນເຈື່ອນ ມັນເຊາະໄປ ບ່ອນອະນຸລັກປາ ແລ້ວກໍບ່ອນທີ່ຊ່ວງເຮືອ ເພິ່ນກໍໄດ້ພ້ອມພາກັນອອກມາ ຂຸດເອົາດິນໃສ່ກະສອບນີ້ ໄປຕັນຫ້ວຍບ່ອນນ້ຳມັນໄຫຼອອກມາ ໄປຕັນຮ່ອງທີ່ບ່ອນນ້ຳມັນໄຫຼ ເພື່ອໃຫ້ນ້ຳເຮົານີ້ກຸ້ມຮອດເຖິງເດືອນ 2 ເດືອນ 3 ບໍ່ໃຫ້ມັນບົກມັນແຫ້ງເນາະ. ເພິ່ນຊິໄດ້ຈັດງານຊ່ວງເຮືອປະເພນີແຕ່ລະປີ ທີ່ເພິ່ນເຄີຍໄດ້ຈັດຂຶ້ນ. ມີທັງຄະນະບ້ານ ທັງພະສົງອົງພະເຈົ້າ ເພິ່ນກໍໄດ້ພາກັນອອກມາຊ່ວຍເຫຼືອເກື້ອກູນກັນ. ທັງພະທັງເຈົ້າເພິ່ນກໍໄດ້ເອົາໃຈໃສ່ນຳພໍ່ອອກຕົນຍາດໂຍມ ເພິ່ນໄດ້ມາຊີ້ແນະເບິ່ງນຳ. ນີ້ ພ້ອມທັງນາຍບ້ານ ເພິ່ນກໍໄດ້ພາລູກບ້ານເພິ່ນໄດ້ມາອອກແຮງງານຊ່ວຍກັນນີ້ ບ່ອນທີ່ນ້ຳມັນໄຫຼອອກເຈື່ອນແລ້ວຫຼາຍປີເນາະພີ່ນ້ອງ. ເພິ່ນກໍໄດ້ພາກັນມາເຮັດມາສ້າງແຫຼະ ເພື່ອບ້ານເຮົາທີ່ເປັນບ້ານທ່ອງທ່ຽວອັນໜຶ່ງ. ປີນີ້ກໍເພິ່ນຊິໄດ້ເປີດກວ້າງເປີດໄກຊ່ວງເຮືອ ປີນີ້ກໍດີ ມ່ວນແນ່ນອນພີ່ນ້ອງເອີຍ. ຕຽມເບິ່ງຕຽມຊົມໄດ້ເດີ. ໂອ້ຍ ຍັງ 3 ເດືອນ ມາໂລດ ມາໂລດ ເອົາ ຢູ່ນະ. ແຜນການຢູ່ຈະເອົາໄວ້ເກັບບອກກັບມາດ່ວນວ່າ ຫຼັງຈາກໄດ້ອອກແຮງງານແລ້ວນີ້ກໍ ເພິ່ນກໍໄດ້ມາກະກຽມແລ້ວອາຫານທ່ຽງ ເພື່ອໃຫ້ຄູບາເພິ່ນໄດ້ສັນຕອນເພນ ອອກມາອອກແຮງງານນຳ ແລ້ວກໍມາສັນເຂົ້າຢູ່ພີ້ເລີຍ. ເພິ່ນວ່າໄປສັນເຂົ້າຢູ່ປ່ານີ້ມັນຈັ່ງແຊບ ເພື່ອເປີດບັນຍາກາດແດ່ຈັກໜ້ອຍເນາະ. ອອກຕົນຍາດໂຍມເຮົາກໍໄດ້ກະກຽມອາຫານການກິນໄວ້ແລ້ວ ທັງພໍ່ອອກພໍ່ຕົນຜູ້ເຮັດວຽກກໍຊິໄດ້ມາກິນເຂົ້ານຳກັນໃນບັດຢູ່ນີ້. ໂອ້ຍ ເຂົ້າແນວໃນນີ້ມັນພໍຫັ້ນ ຜູ້ໃດກິນໃນນີ້ໄດ້ ໄດ້ ອັນເອົາເມືອມັນບໍ່ມີ ໃຫ້ຊຸມນີ້ຊຸມນີ້ ໃຜຊິມາ ເອົາກໍເອົາໂລດແຫຼະ ຄືວ່າເຮົາ ເອົາເວລາເຂົາເອົາແລ້ວ ບໍ່ໄດ້ຍາກເດີ. ຫຼາຍຜູ້ຫຼາຍຄົນພີ່ນ້ອງເອີຍ ນີ້ແຫຼະເປັນຕາມ່ວນນີ້ ນີ້ແຫຼະເພິ່ນວ່າຄວາມສາມັກຄີເນາະ ເອົາໃຈໃສ່ຕໍ່ການເມືອງຂອງເຮົາ. ນີ້ກະໄດ້ ກໍພາກັນກິນເຂົ້າແລ້ວພຸ້ນ ເສື້ອແດງເພິ່ນກໍເອົາແລ້ວວ່າຊັ້ນແລ້ວ ໂອ້ ໄດ້ທີ່ເພິ່ນແລ້ວພຸ້ນ ແນວໂຮມ ໂອຕານິກເຮົາກໍມາໄດ້ ຊິເຫັນພາບ ກໍຢາກໃຫ້ເຫັນພາບ ຫົວໜ້າແລ່ນ ໂຕກໍແຮ່ງເຮັດຄຳໃຫຍ່ໆກັນແລ້ວ ຫົວໜ້າເຕືອຍ ແກ້ວ ໃສ່ຄຳບັກໃຫຍ່ບັກໃຫຍ່ເລີຍ ຄັນເວົ້າເລື່ອງກິນນະ ບໍ່ມີໃຜຍອມໃຜ. ໂອ້ ດິນເມື່ອກີ້ນີ້ແມ່ເໜັງກັນ ເວົ້າເລື່ອງກິນແລ້ວຍາດກັນກິນ. ອັນນີ້ກໍທາງພະແນກແມ່ຂອງເພິ່ນກໍໄດ້ພາກັນກິນເຂົ້າແລ້ວບາດນີ້ ຫຼັງຈາກແລ້ວແຕ່ງຢູ່ຄົວກິນແລ້ວ ແລ້ວໄດ້ຍໍກຸ່ມແຮງງານເຮົາ ແລ້ວກໍເພິ່ນກໍພາກັນກິນເຂົ້າກິນນ້ຳແລ້ວບາດນີ້. ອາຫານເພິ່ນກໍ ໂອ້ ມີກ້ອຍປາ ຈ້ຳປາ ແກງໜໍ່ໄມ້ ໂອ້ ແຕ່ແນວແຊບໆເອີຍ ອາຫານບ້ານເຮົາ ບໍ່ໄດ້ຄັກແລະ ຕຳໝາກຫຸ່ງແກງໜໍ່ໄມ້ ໃສ່ກັບປີ້ງປານີ້ ໂອ້ໂຫ ຫາກິນຍາກແທ້ໃດ໋. ຖືວ່າອາຫານຊັ້ນດີແຫຼະຢູ່ບ້ານເຮົານີ້. ກໍຂີ້ດິນເລີຍພີ່ນ້ອງ ປູສາດໃສ່ກັນເລີຍນີ້. ໂອ້ ໂຕນີ້ແຫຼະແຮງຄັກ ກິນແບບທຳມະຊາດມະຊາດໂລດ ຖືວ່າແຊບແຫຼະ ກິນແບບຊີ້ ຫຼາຍຜູ້ຫຼາຍຄົນກິນນຳກັນ. ຜູ້ກິນກໍກິນໄປນຳໃດ໋ ເພິ່ນວ່າກິນເຂົ້າປ່າ ຕ້ອງແບບນີ້ໃດ໋ ຜູ້ກິນກໍກິນ ກິນກັນແບບຮ້ອນໆ ສົດໆ ໂລດ. ແກງໜໍ່ໄມ້ນີ້ເດີ ບໍ່ໄດ້ມີປາເດີ. ນັ່ງລົງ ດຽວມາກິນປາກໍມີປາແລ້ວ. ເຂົາເອົາແຕ່ແກງໜໍ່ໄມ້ໃຫ້ກິນ. ໂອ້ ມື້ນີ້ມາກິນເຂົ້າຢູ່ພີ້ນະໝໍນີ້ ບໍ່ໄດ້ໄປຂໍເຂົ້າບໍ່ມື້ນີ້? ມີກິນແລ້ວ ມີກິນແລ້ວ. ມີກິນແຫຼະ. ຂໍເຂົ້າບຸກເຂົ້າເບືອນະ. ໄດ້ກະສອບ ກິນແລ້ວຕຶ ກິນແລ້ວ ບໍ່ຫຍັງ ຂໍເຂົ້າບຸກເຂົ້າເບືອໄດ້ກະສອບ. ນີ້ເອີຍ ຢ່າກິນຫຼາຍເດີ ເຂົາເຈົ້າ ເຮັດ ເຂົາເຈົ້າຄັ້ນ ເຂົາເຈົ້າແບ່ງໄວ້.